າຍຫຼັງທີ່ໄດ້ເປີດຝຶກອົບຮົມມາເປັນເວລາ 20 ວັນເຕັມ, ຈຶ່ງໄດ້ມີພິທີມອບຮັບໃບຢັ້ງຢືນໃຫ້ກັບສຳມະນາກອນທີ່ເຂົ້າຝຶກອົບຮົມໃນຫຼັກສູດບໍລິຫານການເງິນຈຸລະພາກ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລຸ້ນທີ 3 ທີ່ມາຈາກສະຖາບັນການເງິນທີ່ຮັບເງິນຝາກ ແລະ ບໍ່ຮັບເງິນຝາກ, ສະຫະກອນສິນເຊື່ອ ແລະ ຝາກປະຢັດ, ລວມທັງໝົດມີ 22 ທ່ານ. ປະກອບມີແປດວິຊາຮຽນຄື ຄວາມຮູ້ພື້ນຖານກ່ຽວກັບການເງິນຈຸລະພາກ, ການວາງແຜນທຸລະກິດ ແລະ ຍຸດທະສາດ, ການບໍລິຫານຊັບພະຍາກອນມະນຸດ ແລະ ທັກສະການເປັນຜູ້ນຳ, ການບໍລິຫານສິນເຊື່ອ ແລະ ໜີ້ຊັກຊ້າ, ການບໍລິຫານ ແລະ ການຄຸ້ມຄອງສະຖາບັນການເງິນຈຸລະພາກ, ການບໍລິຫານການປະຕິບັດທາງດ້ານການເງິນ ແລະ ສັງຄົມ, ການບັນຊີ, ລະບົບຂໍ້ມູນ, ການພັດທະນາຜະລິດຕະພັນ, ການປະຕິບັດຕາມຂໍ້ກຳນົດກົດລະບຽບ ແລະ ການຄວບຄຸມພາຍໃນ. ການຈັດຫຼັກສູດການເງິນຈຸລະພາກນີ້ ລະແມ່ນວ່າເພື່ອໃຫ້ສ້າງຄວາມເຂັ້ມແຂງໃຫ້ກັບສະຖາບັນການເງິນພວກເຮົາເນາະ. ຜ່ານມາພວກເຮົາກໍໄດ້ຈັດສ້າງຄວາມເຂັ້ມແຂງໃຫ້ກັບພະນັກງານຂອງສະຖາບັນການເງິນຫຼາຍໆ ແຕ່ວ່າຫາກຈັດໄປເທື່ອລະຫົວຂໍ້ເນາະ. ເພາະສະນັ້ນຈຶ່ງເຮັດໃຫ້ພະນັກງານຂອງສະຖາບັນການເງິນນີ້ຈະບໍ່ສາມາດຮູ້ໄດ້ເບິດທຸກຫົວຂໍ້ທຸກເລື່ອງ. ເພາະສະນັ້ນນີ້ ພວກເຮົາຈະຄ່ອຍວ່າຈັດຫຼັກສູດໂຕນີ້ມາເພື່ອສັງລວມເອົາເບິດທຸກວິຊາ ເຊິ່ງວ່າມີທັງໝົດແປດວິຊາຮຽນເນາະ ເພື່ອເອົາເຂົ້າມາເປັນຫຼັກສູດອັນດຽວ ແລ້ວກໍຈະໃຫ້ຜູ້ທີ່ວ່າເຂົ້າຮ່ວມນີ້ສາມາດຮູ້ໄດ້ເບິດທຸກວິຊາ. ຈຸດປະສົງຂອງພວກເຮົາກໍຄືຢາກໃຫ້ຜູ້ບໍລິຫານສະຖາບັນການເງິນຈຸລະພາກນີ້ເນາະ ຮັບຮູ້ວ່າພາລະໜ້າທີ່ຂອງເຂົາເຈົ້າຄືແນວໃດ ແລະກະຈະບໍລິຫານແນວໃດໃຫ້ສະຖາບັນການເງິນຂອງເຂົາເຈົ້າຫັ້ນໄປໄດ້ດີ, ບໍລິຫານພະນັກງານແນວໃດ, ເຂົ້າຫາລູກຄ້າແນວໃດ, ຈະປົກປ້ອງລູກຄ້າແນວໃດເນາະ ແລະກະເພື່ອໃຫ້ທັງສະຖາບັນ ແລະກະທັງລູກຄ້າມີກຳໄລ ຄືລູກຄ້າຢູ່ໄດ້ ເຮົາຢູ່ໄດ້ເນາະ ຄືປົກປ້ອງສິດຜົນປະໂຫຍດຕົງນີ້. ຜ່ານການຝຶກອົບຮົມ ແມ່ນໄດ້ເຮັດໃຫ້ບັນດາສຳມະນາກອນ, ໂດຍສະເພາະກໍແມ່ນຜູ້ບໍລິຫານຂອງສະຖາບັນການເງິນຕ່າງໆ ເກີດຄວາມເຂົ້າໃຈຫຼາຍຂຶ້ນກວ່າເກົ່າ. ຮຽນກ່ຽວກັບພື້ນຖານການເງິນຈຸລະພາກ, ການບໍລິຫານອົງກອນ, ການສ້າງແຜນຍຸດທະສາດ, ການສ້າງແຜນທຸລະກິດສຳລັບພັດທະນາສະຖາບັນການເງິນຈຸລະພາກ. ແລະ ສຳຄັນທີ່ສຸດແມ່ນໄດ້ຮຽນກ່ຽວກັບການປະຕິບັດຕາມຂໍ້ກຳນົດກົດລະບຽບ ແລະ ການຄວບຄຸມພາຍໃນຂອງອົງກອນ. ໃນລະຫວ່າງທີ່ວ່າພວກເຮົາຮຽນຢູ່ຫັ້ນແມ່ນ ຄັນຈະເບິ່ງເລື່ອງການບໍລິຫານທາງດ້ານການເງິນ ເຮົາຕ້ອງເບິ່ງເຂົາເຈົ້າເອີ້ນວ່າ performance key indicator ຂອງມັນ ຊຶ່ງວ່າແຕ່ກ່ອນເຮົາບໍ່ຮູ້ຈັກເລີຍວ່າຊິເບິ່ງຫຍັງ. ສະຫຼຸບອອກມາໄດ້ກໍຄືເບິ່ງອີກໂຕໜຶ່ງແມ່ນ PAR ຂອງພວກເຮົາເນາະ, PAR ໃນການດຳເນີນງານຂອງເຮົານີ້ແມ່ນຢູ່ໃນລະດັບ 20 ປາຍເປີເຊັນ, 20 ເປີເຊັນໃນເດືອນ 12 ແຕ່ວ່າມາຮອດປັດຈຸບັນນີ້ ຍ້ອນເຮົາໄດ້ມາຝຶກອົບຮົມສ້າງຄວາມເຂັ້ມແຂງໃຫ້ຂອງພວກເຮົານີ້ ເຫັນວ່າ PAR ຂອງພວກເຮົາມາຢູ່ລະດັບ 8 ເນາະ ດຽວນີ້ຢູ່ 8 ຈຸດປາຍໜ້ອຍໜຶ່ງ. ກໍຖືວ່າອັນນີ້ກໍເປັນຜົນງານອັນຍິ່ງໃຫຍ່ຂອງທາງສະມາຄົມການເງິນຈຸລະພາກ ທີ່ວ່າຮ່ວມກັບທະນາຄານກາງ ທີ່ວ່າເອົາໃຈໃສ່ໃນການສ້າງຄວາມເຂັ້ມແຂງ ແລະ ຝຶກອົບຮົມໃຫ້ກັບບັນດາສະມາຊິກຕ່າງໆນະ. ຫຼັກສູດຜູ້ບໍລິຫານສະຖາບັນການເງິນຈຸລະພາກນີ້ເປັນຫຼັກສູດທີ່ດີຫຼາຍ ແລະ ກໍມີປະໂຫຍດເນາະ, ໂດຍສະເພາະທີ່ເຮັດໃຫ້ພວກຂ້າພະເຈົ້າໄດ້ຮຽນຮູ້ຫຼາຍຢ່າງທີ່ຄິດວ່າໄດ້ມອງຂ້າມ ໄດ້ເບິ່ງຂ້າມມາ ແລ້ວກໍໄດ້ມາເຫັນຄວາມສຳຄັນໃນປັດຈຸບັນນີ້ເນາະ, ໂດຍສະເພາະລະແມ່ນເລື່ອງການບໍລິຫານຊັບພະຍາກອນມະນຸດເນາະ. ໂດຍລວມລະແມ່ນຂ້າພະເຈົ້າເດ ມັກແທ້ໆເດແມ່ນເລື່ອງກ່ຽວກັບການວາງແຜນທຸລະກິດ ແລ້ວກໍການວາງແຜນຍຸດທະສາດເນາະ, ການກຳນົດວິໄສທັດ ເພື່ອວ່າຈະໃຫ້ເຮົານີ້ໄດ້ກຳນົດທິດທາງ ວິທີທາງການດຳເນີນທຸລະກິດຂອງເຮົາໄດ້ໄປໄດ້ ດຳເນີນງານໄປໄດ້ຢ່າງມີປະສິດທິຜົນເນາະ. ພ້ອມກັນນັ້ນ ເຮົາກໍຍັງໄດ້ຮູ້ຂໍ້ກຳນົດກົດລະບຽບຕ່າງໆ ທີ່ວ່າສະຖາບັນການເງິນຂອງເຮົາຄວນເຮັດ ແລະ ບໍ່ຄວນເຮັດ ທີ່ວ່ານັ້ນແມ່ນກົດລະບຽບ ຫຼືວ່າລະບຽບການຕ່າງໆຂອງທາງກົມຄຸ້ມຄອງສະຖາບັນການເງິນຈຸລະພາກ ຫຼືວ່າທະນາຄານແຫ່ງ ສປປ ລາວ ເພິ່ນໄດ້ວາງອອກເນາະ. ມາຮອດປັດຈຸບັນນີ້ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອະນຸຍາດໃຫ້ສະຖາບັນການເງິນຈຸລະພາກເຄື່ອນໄຫວດຳເນີນທຸລະກິດທົ່ວປະເທດ ລວມມີທັງໝົດ 143 ແຫ່ງ. ໃນນັ້ນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກມີ 15 ແຫ່ງ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດມີ 32 ແຫ່ງ, ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກມີ 41 ແຫ່ງ, ບໍລິສັດເຊົ່າສິນເຊື່ອມີ 22 ແຫ່ງ, ໂຮງຊວດຈຳ 26 ແຫ່ງ, ຕົວແທນໂອນເງິນດ່ວນຫ້າແຫ່ງ ແລະ ສະຖາບັນການເງິນປະເພດອື່ນໆອີກສອງແຫ່ງ.